ສະບາຍດີເນາະ, ມື້ນີ້ຈະມາອັບເດດພອດຫຸ້ນເມກາ ທີ່ໄດ້ລົງທຶນມາປະມານ 7 ເດືອນ, ເຊິ່ງຈະເຫັນໄດ້ວ່າຕອນນີ້ຕິດລົບຢູ່ 639 ຫຼຽນ, ເຊິ່ງເປັນຊ່ວງຂອງໂດນັລ ທຣຳ ລົງຕຳແໜ່ງເປັນປະທານາທິບໍດີຂອງເມກາ, ເຊິ່ງຈະເປັນວິກິດຂອງພາສີ, ເປັນສົງຄາມການຄ້າ, ພາສີກໍເລີຍຕິດລົບໜັກ. ຕອນນີ້ກໍເລີຍພອດແດງທັງໝົດ. ທີ່ຈິງພອດແດງກວ່ານີ້ອີກ, ຕ່າງແຕ່ວ່າບໍ່ໄດ້ແຄບໄວ້. ພອດຕິດລົບ 1000 ກວ່າຫຼຽນ, ແຕ່ວ່າບໍ່ໄດ້ແຄບໄວ້, ກໍເລີຍເອົາຕົວແຄບນຳຫຼັງນີ້ມາອັດຄລິບມາໃຫ້ ເພື່ອຈະໄດ້ເບິ່ງໃນອະນາຄົດວ່າຄັ້ງໜຶ່ງເຮົາເຄີຍຕິດລົບຫຼາຍ ແລ້ວກະເຮັດໃຫ້ເປັນແຮງບັນດານໃຈໃຫ້ແກ່ຕົວເອງ. ເຊິ່ງຈະເຫັນໃນພອດຕອນນີ້ ເງິນທັງໝົດລວມຕິດລົບກໍຍັງຢູ່ 4100 ກວ່າຫຼຽນ, ແລ້ວກະເງິນສົດທີ່ຍັງມີໄວ້ຕິດພອດມີຢູ່ 342 ຫຼຽນ. ຖ້າທຽບເປັນເປີເຊັນ, ພອດຕອນນີ້ຕິດລົບຢູ່ 10 ເປີເຊັນ, 10 ກວ່າເປີເຊັນ. ຈະເຫັນໄດ້ວ່າກຣາຟທີ່ໂຊນີ້ຕິດລົບລົງມາ ຈາກທີ່ເຄີຍບວກ 10 ກວ່າເປີເຊັນ, ຕອນນີ້ຕິດລົບຢູ່ 10 ກວ່າເປີເຊັນ. ຕົວນີ້ແຄບໄວ້ໃນຊ່ວງທີ່ຕິດລົບປະມານ 600 ກວ່າຫຼຽນ. ຖ້າແຄບໄວ້ຕອນຕິດລົບ 1000 ກວ່າຫຼຽນ ອາດຈະເປັນ 10 ກວ່າເປີເຊັນພຸ້ນລະ. ແລ້ວກະອັດຄລິບຕອນນີ້ກະແມ່ນອັດຄລິບນຳຫຼັງ. ທີ່ຈິງວິກິດມັນເກີດຂຶ້ນເດືອນທີ່ຜ່ານມາ, ກໍເລີຍວ່າມາອັດຄລິບໃນເດືອນນີ້ ເພາະວ່າເປັນເວລາວ່າງແດ່ ກໍເລີຍອັດຄລິບມາໂຊ. ມື້ນີ້ກໍມີແຕ່ມາໂຊພອດຕອນຕິດລົບຊື່ໆ, ເພາະເປັນຄລິບວິດີໂອໃຫ້ຕົວເອງເບິ່ງໃນ 10-20 ປີຂ້າງໜ້າ ວ່າການເລີ່ມຕົ້ນຂອງຕົວເອງ ຕັ້ງແຕ່ເງິນນ້ອຍໆ ຈົນຮອດເງິນຫຼາຍໆ ຖ້າວ່າເປັນໄປໄດ້. ສ່ວນຕອນນີ້ພອດລວມກໍບວກປະມານ 633 ກວ່າຫຼຽນ. ແລ້ວກະຖ້າທຽບເປັນເປີເຊັນ ຕັ້ງແຕ່ເຂົ້າຕະຫຼາດມາຈົນຮອດຕອນນີ້ເປັນເວລາ 7 ເດືອນ ບວກຢູ່ 18 ເປີເຊັນ ກໍຖືວ່າຫຼາຍສົມຄວນ. ແຕ່ວ່າບໍ່ຮູ້ວ່າວິກິດຄັ້ງນີ້ຈະລົງມາອີກຫຼືບໍ່ ເພາະວ່າສົງຄາມການຄ້າບໍ່ທັນຈົບລົງ. ເຫັນໄດ້ວ່າເງິນທັງໝົດຕອນນີ້ມີຢູ່ 5400 ກວ່າຫຼຽນ, ແລ້ວກະເງິນສົດປະໄວ້ໃນພອດມີຢູ່ 529 ຫຼຽນ, ແລ້ວກະຫຸ້ນໃນພອດກະຊິມີໜ້ອຍລົງ ເພາະວ່າອາດຈະມີການປັບພອດ ອັນໃດທີ່ໄດ້ກຳໄລແດ່ ແລ້ວກະຂາຍອອກແດ່ ເພາະວ່າບໍ່ຢາກຊື້ຫຸ້ນຫຼາຍເກີນໄປ. ມື້ນີ້ກໍເປັນພຽງຄລິບແຕ່ມາໂຊພອດ, ຄລິບຕໍ່ໄປອາດຈະແມ່ນຄົບຮອບ 1 ປີຈະມາໂຊອີກເທື່ອໜຶ່ງ. ຄລິບນີ້ບໍ່ໄດ້ເຊີນຊວນໃຜມາລົງທຶນນຳ, ພຽງແຕ່ມາເຮັດຄລິບວິດີໂອ ເພື່ອເປັນແຮງບັນດານໃຈໃຫ້ຕົວເອງໃນອະນາຄົດ ແລ້ວກະຊິໂຊພອດໄປເລື້ອຍໆ.